ສະບາຍດີທຸກຄົນ, ມື້ນີ້ແມ່ນເຊົ້າວັນໃໝ່ເນາະ, ອາກາດກໍດີໆ ໂອ້ ແຕ່ວ່າເຈັບທ້ອງໜ້ອຍໜຶ່ງເນາະ, ປວດຖ່າຍໜັກເລີຍ ໄປຖ່າຍໜ້ອຍໜຶ່ງ ແລ້ວມື້ນີ້ກໍນ້ອຍກໍຊິມາເຮັດວຽກແຄມເຮືອນຄືເກົ່າເນາະ ແລ້ວກໍຊິມາຫົດຜັກເກືອເປັດເກືອໄກ່ເນາະ, ຕື່ນເຊົ້າມາກໍບໍ່ມີວຽກມີງານຫຍັງເນາະ. ອັນນີ້ກໍເປັນເປັດໄກ່ຂະນ້ອຍເນາະ, ນີ້ເປັນຕາແພງເດັກນ້ອຍ ເຮົາລ້ຽງໄປລ້ຽງໄປຕິດນີ້ເນາະ ມ່ວນ ມີຄວາມສຸກ. ເຮົາກໍເບິ່ງພວກມັນກິນ ໂອ້ ຄັກຫຼາຍນະ. ຖ້າມີໂອກາດ ຂ້ານ້ອຍກໍຊິມາພາພີ່ນ້ອງມາເຮັດນະ ພາຊຸມຊົນເຮັດ. ອັນນີ້ກໍຫຼາຍຄົນກໍຊິມາເຮັດຄືກັນນະ ເຮັດຄືກັບຂ້ານ້ອຍນະ, ເພາະວ່າເຮົາຕື່ນເຊົ້າມາ ຕື່ນຈາກນອນ ເຮົາກໍລົງມາເຮັດວຽກຢູ່ໃນຕາລາງເຮືອນແຫຼະ ເພາະວ່າວຽກເຮົາກໍຢູ່ໃນຕິດກັບເຮືອນເນາະ, ເພາະວ່າເຮົາກໍບໍ່ຕ້ອງໄປເຮັດບ່ອນອື່ນ ບໍ່ຕ້ອງໄປຫາເຮັດບ່ອນອື່ນ ເພາະວ່າເຮົາເຮັດ ຖ້າເຮັດໄກຈາກເຮືອນມັນສະບາຍແດ່ ບໍ່ໄດ້ສິ້ນເປືອງນະ. ດຽວເຮົາໄປເຮັດຢູ່ນາ ແຕ່ເຮົາມາຢູ່ເຮືອນ ຊັ້ນວ່າເຮົາກໍເສຍເວລາໄປຫາມັນແດ່. ອັນນີ້ເຮົາຕື່ນມາເຮົາກໍເຮັດແລ້ວເນາະ. ເປັດໄກ່ຂ້ານ້ອຍກໍເລີ່ມກິນເລີ່ມຂາຍເລີຍເນາະພີ່ນ້ອງ, ບາງເທື່ອຂ້ານ້ອຍກໍຂາຍ ບາງເທື່ອຂ້ານ້ອຍກໍກິນເນາະ, ຖ້າບໍ່ມີອາຫານຂ້ານ້ອຍກໍຂາຍກິນເນາະ. ໂອ້ ເຮົາເຮັດໄດ້ຜົນຢູ່ພີ່ນ້ອງ. ນອນມີຄວາມສຸກຫຼາຍ, ເຮົາຕື່ນມາເຮົາກໍເຫັນເປັດໄກ່ແຊວໆແຖວຫຼັງແຖວຕີນເຮົາ ເຮົາກໍມີຄວາມສຸກໄປນຳເນາະ. ນີ້ກໍເປັນບັນຍາກາດຂອງຕອນເຊົ້າມື້ນີ້ເນາະ, ຂ້ານ້ອຍກໍມາເກືອເປັດເກືອໝູເກືອໄກ່ ແລ້ວກໍ ຂ້ານ້ອຍເອົາເຂົ້າສານມາຫວ່ານກ່ອນເນາະ, ຫຼັງຈາກນັ້ນມາເຮົາກໍຊິເອົາ ເພາະວ່າມັນຕິດຈົນມັນບໍ່ຢ້ານຮອດຄົນ. ໂອ້ ຄັນເຮົາລ້ຽງມ່ວນເດ້ພີ່ນ້ອງ, ຖ້າໃຜສົນໃຈຢາກມາລ້ຽງກໍ ໂອ້ຍ ມີຄວາມສຸກຫຼາຍ ເຫັນບໍ່? ນີ້ເປັດມີຫຼາຍຢູ່ເດ້ຕອນນີ້. ຈາກນັ້ນຂ້ານ້ອຍກໍຊິມາຫົດຜັກນະ, ຊິມາຫົດຕົ້ນໄມ້ ແລ້ວກໍມີຕົ້ນດອກ ມັນມີຕົ້ນໝາກບວບ ແລ້ວກໍຕົ້ນໝາກຖົ່ວເນາະ. ຂ້ານ້ອຍກໍເລີ່ມປູກໝາກຖົ່ວ ແລ້ວກໍເລີ່ມປູກໝາກອຶນະ ແລ້ວກໍມີຫຼາຍໝາກ ເພາະວ່າຢູ່ບ້ານຂ້ານ້ອຍບໍ່ມີໄຟຟ້າແດ່ ກໍເລີຍມັນຍາກທີ່ເຮົາຊິເຮັດກະເສດ ແຕ່ວ່າມັນຈຳເປັນເຮົາຕ້ອງເຮັດ ເພາະວ່າເຮົາມັກ ຈຳເປັນເຮົາຕ້ອງເອົານ້ຳແຫຼະມາສູບມາເຮັດ. ອັນນີ້ຂ້ານ້ອຍກໍມາເຮັດຮ້າງເນາະ ເຮັດຄື ຕົ້ນຄຣິສຕະມາດເລີຍ ຖ້າມັນຂຶ້ນມາ. ອັນນີ້ກໍເປັນຂ້ານ້ອຍປູກ ໝາກບວບນະ ໝາກບວບຍາວນະ ບາງຄົນເອີ້ນໝາກນ້ອຍນະ. ແຊບເລີຍພີ່ນ້ອງ ກິນ ໂອ້ ມີວິຕາມິນຫຼາຍ. ຖ້າມັນໃຫຍ່ຂຶ້ນມາ ໂອ້ ດົກຂະໜາດໝາກມັນ ບໍ່ຢາກເວົ້າເລີຍ. ຜົນໝາກ ຖ້າມັນໝາກນີ້ ເລືອກກິນ ເລືອກກິນຈົນແຈກຢາຍໃຫ້ພີ່ນ້ອງກິນນຳແດ່. ນີ້ໝາກນີ້ກໍເລີ່ມໝາກແລ້ວນະ ໝາກແປບ ປູກມາຫຼາຍຊະນິດຫຼາຍຢ່າງ. ເຮົາບໍ່ຕ້ອງຈຳເປັນທີ່ເຮົາຈະອອກໄປຂ້າງນອກເນາະ ຫຼືວ່າເຮົາຈະອອກໄປລົງຊອກລົງເຊ ບໍ່ສະບາຍ ດຳຕິດກັບເຮືອນເຮົາ ປະຢັດງົບແດ່ ປະຢັດເວລາອີກຕ່າງຫາກ. ເຮົາເຮັດປະມານແຄ່ ຊົ່ວໂມງໜຶ່ງ ຫຼັງຈາກນັ້ນເຮົາກໍໄປຫາເຮັດວຽກບ່ອນໃໝ່ອີກ. ເຮົາກໍສະບາຍ ປະຢັດເວລາ ປະຢັດເງິນເນາະ ປະຢັດງົບ ເພາະວ່າເນື່ອງຈາກເຮົາເງິນບໍ່ຫຼາຍ ກໍເລີຍເຮົາຕ້ອງເຮັດວິທີນີ້ ເພື່ອໃຫ້ສະບາຍເນາະ. ອັນນີ້ກໍຂ້ານ້ອຍກໍ